ມາ ມາ ມາທຸກຄົນ, ມື້ນີ້ຊ່ອງບ່າວສອນຊິພາທຸກຄົນມາເລາະເບິ່ງເສັ້ນທາງເຂົ້າພະທາດອິງຮັງ ອັບເດດລ່າສຸດເດືອນ 7 2026. ປັດຈຸບັນນີ້ເສັ້ນທາງເພິ່ນກຳລັງສ້ອມແປງເນາະ, ກຳລັງປູຄອນກຣີດຢ່າງດີ. ສະພາບເສັ້ນທາງກະຊິປະມານນີ້ແຫຼະເນາະ. ຜູ້ໃດມາຢູ່ໃນຊ່ວງນີ້ເນາະ ກະຊິຄ່ອນຂ້າງລຳບາກແດ່, ແຕ່ເນາະ ຄາດວ່າບໍ່ເກີນອີກປະມານ 1 ຫາ 2 ເດືອນ ເສັ້ນທາງເຂົ້າພະທາດອິງຮັງ ສະຫວັນນະເຂດ ກະຈະສຳເລັດເນາະ. ຖ້າຫາກວ່າສຳເລັດ ການຂັບລົດກະຈະສະດວກສະບາຍຂຶ້ນກວ່າເກົ່າຫຼາຍເທົ່າເນາະ. ເພາະວ່າປັດຈຸບັນນີ້ເລນເບື້ອງໜຶ່ງເພິ່ນກະເຮັດສຸດແລ້ວເນາະ, ເລີ່ມແຕ່ທາງແວ່ຫຼັກ 12 ເຂົ້າໄປຮອດຕົວພະທາດອິງຮັງສຳເລັດແລ້ວ, ແຕ່ຍັງອີກເບື້ອງໜຶ່ງເນາະ, ອີກເບື້ອງໜຶ່ງກະບໍ່ຫຼາຍປານໃດເນາະ, ກະຍັງອີກປະມານ 1 ກິໂລແມັດ ປະມານນີ້ແຫຼະ ອັບເດດລ່າສຸດນີ້. ບ່າວສອນມີໂອກາດຂີ່ລົດເຂົ້າມາ ແລ້ວກະຖ່າຍເອົາບັນຍາກາດໃຫ້ທຸກຄົນເບິ່ງ ເພື່ອວ່າຜູ້ໃດຈະມາຢູ່ໃນຊ່ວງນີ້ເນາະ ກະໃຫ້ຂັບລົດຢ່າງລະມັດລະວັງ. ແຕ່ຄາດວ່າປີໜ້າເນາະ ງານບຸນພະທາດອິງຮັງປີໜ້ານີ້ ຈະໄດ້ນຳໃຊ້ເສັ້ນທາງໃໝ່ເນາະ ແລະກະສະດວກສະບາຍຂຶ້ນຫຼາຍກວ່າເກົ່າ. ເດໆ ມາຈຸດນີ້ເນາະ ມາເບິ່ງຈຸດນີ້ນຳກັນ. ຈຸດນີ້ແມ່ນເພິ່ນກຳລັງກໍ່ສ້າງນີ້ ແຖວໆນີ້ເນາະ ກຳລັງກໍ່ສ້າງຢ່າງໄວເລີຍແຫຼະເນາະ. ລົດກະຄ່ອນຂ້າງຕິດແດ່ ເພາະວ່າມີລົດຊີເມັນ ລົດປູນມາເທ. ມາເບິ່ງບັນຍາກາດນຳກັນ. ມື້ຕະກີ້ນີ້ແມ່ນບ່ອນທີ່ເພິ່ນກຳລັງເທປູນເນາະ, ບ່າວສອນບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າລົດຕິດຫຼາຍ ກະເລີຍວ່າອອກມາເນາະ, ອອກມາຈາກບ່ອນທີ່ເພິ່ນເທປູນນັ້ນ. ນີ້ ສະພາບເສັ້ນທາງກະຊິປະມານນີ້ເນາະທຸກຄົນເນາະ, ເຫັນບໍ່ນີ້? ສອງເລນສອງເບື້ອງນີ້ສຳເລັດແລ້ວເນາະ, ແຕ່ວ່າເພິ່ນຍັງໃຫ້ທ່ຽວຢູ່ໃນເລນດຽວ ເພາະວ່າໂຕນັ້ນຫາກະກໍ່ສ້າງສຳເລັດ. ເສັ້ນທາງເບຕົງເສັ້ນນີ້ກະຈະແລ່ນຍາວໄປຮອດບ້ານທາດອິງຮັງເລີຍແຫຼະເນາະ. ຖ້າວ່າສຳເລັດນີ້ກະຈະສະດວກສະບາຍຫຼາຍຂຶ້ນກວ່າເກົ່າເດີທຸກຄົນເດີ ນີ້ເດີ. ໂຕນີ້ແມ່ນສະພາບເສັ້ນທາງປັດຈຸບັນ. ຜູ້ໃດໄດ້ເຂົ້າມາຊ່ວງນີ້ກະແມ່ນໃຫ້ຂັບຂີ່ຢ່າງລະມັດລະວັງເນາະ. ນີ້ ຖ້າຫາກເສັ້ນທາງນີ້ສຳເລັດແລ້ວ ກະຈະສະດວກສະບາຍຂຶ້ນຫຼາຍເນາະ, ຈາກເມື່ອກ່ອນເປັນທາງລາດຢາງມະຕອຍເນາະ, ແຕ່ວ່າກະນ້ອຍເນາະ. ປີນີ້ເພິ່ນກະເລີຍມາອັບເດດ ມາກໍ່ສ້າງ. ການກໍ່ສ້າງເສັ້ນທາງນີ້ກະຄືວ່າເຫັນເພິ່ນເລີ່ມຕັ້ງແຕ່ເດືອນເມສາພຸ້ນແຫຼະເນາະ, ຊ່ວງເດືອນ 4 ເດືອນ 3 ເດືອນ 4 ເປັນຕົ້ນມາ 2 3 4 ເດືອນແລ້ວເນາະ, ກະເກືອບຈະວ່າສຳເລັດແລ້ວ. ນີ້ ມາຮອດຈຸດນີ້ກະແມ່ນ ເຂົ້າເຂດບ້ານພະທາດອີ່ຫຍັງແລ້ວເດ້ນີ້. ໂຕນີ້ກໍຈະແມ່ນສາມສີ່ເລນເລີຍ ໂຕນີ້ເນາະ ກວ້າງ ຖະໜົນຫົນທາງກວ້າງຫຼາຍ. ສະພາບເສັ້ນທາງແມ່ນສະອາດງາມຕາບາດນີ້ ສາມາດສັນຈອນໄດ້ຫຼາຍເນາະ. ຈາກເມື່ອກ່ອນ ເມື່ອຮອດງານບຸນພະທາດອີ່ຫຍັງລະແມ່ນມີລົດຕິດເນາະ ເພາະວ່າທາງແຄບ. ປັດຈຸບັນນີ້ເພິ່ນມາຂະຫຍາຍເສັ້ນທາງອອກກວ້າງເນາະ ແລ້ວກະປູຄອນກຣີດ ປູຊີເມັນໃໝ່ ເຮັດໃຫ້ເສັ້ນທາງເຂົ້າຕົວພະທາດອີ່ຫຍັງນີ້ກວ້າງຂວາງ ແລະກະສັນຈອນສະດວກສະບາຍເນາະ. ຄາດວ່າປີໜ້າ ງານບຸນພະທາດອີ່ຫຍັງປີໜ້ານີ້ ການສັນຈອນກໍຈະບໍ່ຕິດຂັດຫຼາຍເນາະ ເພາະວ່າຖະໜົນຫົນທາງກວ້າງຫຼາຍ. ນີ້ ແຖວນີ້ກໍຈະເປັນໂຊນປ່າສະຫງວນເພິ່ນຫັ້ນເນາະ. ໂຕນີ້ແມ່ນກໍ່ສ້າງສຳເລັດແລ້ວ ແຕ່ດົນແລ້ວເນາະ. ນີ້ ທາງມັນກໍຊິໃຫຍ່ເປັນແບບນີ້ແຫຼະເນາະ. ຜູ້ໃດເຄີຍມາກໍຊິແມ່ນໄດ້ນຳໃຊ້ແຫຼະເນາະ. ຝາກຕິດຕາມແດ່ເດີ ເທື່ອໜ້າຊິໄປອັບເດດແຖວໃດໃຫ້ເບິ່ງຕື່ມໃນຂອບເຂດສະຫວັນນະເຂດນີ້. ຝາກກົດຕິດຕາມເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ໃນຄລິບຕໍ່ໆໄປ. ອັນນີ້ແມ່ນຮອດແລ້ວເນາະນີ້. ແຖວນີ້ເພິ່ນກໍຂະຫຍາຍນີ້ ກວ້າງຂວາງກວ່າເກົ່າ ງາມເນາະ ຖະໜົນຫົນທາງງາມຫຼາຍເດີ. ເຊີນມາທ່ຽວເດີ ພະທາດອີ່ຫຍັງ ສະຫວັນນະເຂດ.